ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ເຈົ້າ, ຂ່າວເຊົ້າມື້ນີ້ ພັນງາ ແລະ ເອກະສັນ. ເຈົ້າ. ເປັນມື້ທີ່ມີຄວາມສຳຄັນຢ່າງຍິ່ງເລີຍ, 70 ປີແຫ່ງການສ້າງຕັ້ງພັກປະຊາຊົນປະຕິວັດລາວ. ເຈົ້າ, ເຊິ່ງໃນຕະຫຼອດໄລຍະອາທິດນີ້ ທ່ານຜູ້ຊົມຫຼາຍໆທ່ານທີ່ໄດ້ຕິດຕາມຂໍ້ມູນຂ່າວສານກໍຈະເຫັນແລ້ວວ່າ ທົ່ວພັກ, ທົ່ວລັດ, ທົ່ວປວງຊົນແມ່ນສຸມໃສ່ວຽກງານໂຕນີ້ ກໍຄືການແຂ່ງຂັນການສ້າງຜົນງານເພື່ອກຳລັງພ້ອມຕ້ອນ ເຈົ້າ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ແລະ ມື້ນີ້ຕັ້ງແຕ່ເຊົ້າເລີຍ. ມື້ນີ້ກໍເລີ່ມຕັ້ງແຕ່ເຊົ້າພຸ້ນແຫຼະ ຈະມີກິດຈະກຳຫຼາຍໆອັນ. ເຈົ້າ, ໂດຍສະເພາະການໂຮມຊຸມນຸມ ການສະແດງສິລະປະ ວັນນະຄະດີເນາະ ເພື່ອຮ່ວມກັນສະເຫຼີມສະຫຼອງວັນປະຫວັດສາດນີ້. ເຈົ້າ. ມື້ນີ້ພວກເຮົາມີກິດຈະກຳ ມີພິເສດແນວໃດແດ່ມື້ນີ້? ກິດຈະກຳມື້ນີ້ ເນື່ອງໃນໂອກາດວັນສ້າງຕັ້ງພັກ ຖືວ່າເປັນມື້ທີ່ພິເສດ ແລະ ຜ່ານມາປົກກະຕິແລ້ວເຮົາຈະແຈກເສື້ອໃນການ ຄືເສື້ອໂຄສົກໄຊນີ້ເນາະ ເຈົ້າ ຮ່ວມກັນໃນການຈັດກິດຈະກຳການຖາມຕອບ. ທ່ານໃດທີ່ຕອບຖືກກໍຈະໄດ້ຮັບເສື້ອນີ້ໄປ. ແຕ່ວ່າຜ່ານມາເຮົາຈະແຈກພຽງແຕ່ມື້ໜຶ່ງສອງລາງວັນ. ເຈົ້າ. ແຕ່ວ່າມື້ນີ້ເປັນມື້ພິເສດ ແຈກໃຫ້ເລີຍສີ່ລາງວັນ. ແຕ່ວ່າກະຕິກາ ບອກເລີຍວ່າມື້ນີ້ກະຕິກາຈະພິເສດອີກ. ກິດຈະກຳມື້ສົ່ງທ້າຍ. ກິດຈະກຳມື້ສົ່ງທ້າຍ ແມ່ນລະ. ບາງທີອີກສອງປະຫວັດສາດທ້າຍປີອາດຈະມີອີກ. ຈະມີ ຕ້ອງຕິດຕາມນຳກັນ. ວັນເກີດປະທານໄກສອນ. ເຈົ້າ ເຈົ້າ. ສະນັ້ນມື້ນີ້ຂ່າວພວກເຮົາກໍຈະປິ່ນອ້ອມກ່ຽວກັບວັນສ້າງຕັ້ງພັກນີ້ແຫຼະ. ເຈົ້າ. ເນາະ ພວກເຮົາມາເລີ່ມທີ່ບັນດາສະຫາຍການນຳຂັ້ນສູງພັກລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນຳໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ ໄດ້ວາງພວງມາລາຢູ່ອະນຸສາວະລີນັກຮົບນິລະນາມ ແລະ ກໍໄດ້ເຂົ້າວາງກະຕ່າດອກໄມ້ຢູ່ໜ້າຮູບປັ້ນຫຼໍ່ຂອງປະທານໄກສອນ ພົມວິຫານ. ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ 22 ມີນາ ປີ 1955 ຫາ 22 ມີນາ 2025 ໃນຕອນເຊົ້າວັນທີ 21 ມີນານີ້, ບັນດາສະຫາຍການນຳຂັ້ນສູງຂອງພັກລັດ ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນຳໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ ໄດ້ວາງພວງມາລາຢູ່ອະນຸສາວະລີນັກຮົບນິລະນາມ. ການເຂົ້າວາງພວງມາລາຂອງບັນດາສະຫາຍການນຳຂັ້ນສູງຂອງພັກລັດເຮົາໃນຄັ້ງນີ້ ກໍເພື່ອເປັນການສະແດງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນເຖິງຄຸນງາມຄວາມດີ, ນ້ຳໃຈຕໍ່ສູ້ຢ່າງພິລາດອາດຫານ ແລະ ບໍ່ຍອມຈຳນົນຂອງບັນພະບຸລຸດລາວ, ກໍຄືບັນດານັກຮົບປະຕິວັດທີ່ໄດ້ເສຍສະຫຼະຊີວິດ, ເລືອດເນື້ອເຫື່ອແຮງ, ສຸມສະຕິປັນຍາເພື່ອພາລະກິດປະຕິວັດຢ່າງອົງອາດກ້າຫານ, ພາຍໃຕ້ການນຳພາຊີ້ນຳຂອງພັກ ສາມາດຍາດໄດ້ໄຊຊະນະເທື່ອລະກ້າວ, ຈົນໄດ້ຮັບໄຊຊະນະຢ່າງສົມບູນ, ສາມາດຍຶດອຳນາດດ້ວຍສາມບາດຄ້ອນຍຸດທະສາດ ແລະ ປະກາດເອກະລາດສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ ປີ 1975. ພາຍຫຼັງສຳເລັດການເຂົ້າວາງພວງມາລາ, ສະຫາຍ ທອງລຸນ ສີສຸລິດ ພ້ອມບັນດາສະຫາຍການນຳຂັ້ນສູງຂອງພັກລັດ ໄດ້ໄປວາງກະຕ່າດອກໄມ້ຕໍ່ໜ້າຮູບປັ້ນຫຼໍ່ຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ການເຂົ້າວາງກະຕ່າດອກໄມ້ໃນຄັ້ງນີ້ ເພື່ອສະແດງຄວາມກະຕັນຍູຮູ້ບຸນຄຸນຕໍ່ປະທານໄກສອນ ພົມວິຫານ ທີ່ເພິ່ນໄດ້ສຸມເຫື່ອແຮງສະຕິປັນຍາ ເຂົ້າໃນການນຳພາຊີ້ນຳພາລະກິດປະຕິວັດ ຕໍ່ສູ້ຕ້ານການຮຸກຮານ, ສາມາດຍາດໄດ້ໄຊຊະນະ ແລະ ປະເທດຊາດໄດ້ຮັບການປົດປ່ອຍຢ່າງສົມບູນ. ພາຍຫຼັງສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ປະທານໄກສອນ ພົມວິຫານ ຍັງໄດ້ເປັນຜູ້ນຳທີ່ມີແນວຄິດລິເລີ່ມ ແລະ ຊອກຫາແນວທາງການປ່ຽນແປງໃໝ່ ເພື່ອນຳເອົາຄວາມຢູ່ເຢັນເປັນສຸກມາສູ່ປະຊາຊົນລາວບັນດາເຜົ່າ. ຜົນງານ ແລະ ຄຸນງາມຄວາມດີຂອງປະທານໄກສອນ ພົມວິຫານ ແລະ ບັນດາບັນພະບຸລຸດລາວ ກໍຄືບັນດານັກຮົບປະຕິວັດ ແມ່ນຍິ່ງໃຫຍ່ທີ່ສຸດ. ໃນນີ້ ປະທານໄກສອນ ພົມວິຫານ ແມ່ນໄດ້ກາຍເປັນຕົວແທນລວມຍອດແຫ່ງຄວາມຮັກຊາດ ແລະ ເປັນສັນຍະລັກແຫ່ງຊາດລາວວິລະຊົນ, ຄົນລາວພິລາດອາດຫານ, ເຊິ່ງຜົນງານ ແລະ ຄຸນງາມຄວາມດີຂອງເພິ່ນໄດ້ຈາລຶກໃນຄວາມຊົງຈຳຂອງປະຊາຊົນລາວບັນດາເຜົ່າຕະຫຼອດໄປ. ພ້ອມນີ້ຍັງໄດ້ຊົມງານວາງສະແດງຮູບພາບ 70 ປີແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວ, ປະກອບມີບັນດາຮູບພາບ, ເອກະສານ ແລະ ວັດຖຸພັນເກືອບ 300 ຊິ້ນ ທີ່ເປັນບັນດາເຫດການອັນສຳຄັນ, ໂດດເດັ່ນ, ເລິກເຊິ່ງ ແລະ ປະທັບໃຈທີ່ສຸດ ທີ່ສະທ້ອນໃຫ້ເຫັນວິວັດທະນາການແຫ່ງການກຳເນີດເກີດຂຶ້ນ, ການເຕີບໃຫຍ່ເຂັ້ມແຂງ ແລະ ນຳພາມີໄຊສະຫງ່າງາມຂອງພັກປະຊາຊົນປະຕິວັດລາວ ທີ່ມີກຽດສະຫງ່າ, ທັງສ່ອງແສງໃຫ້ເຫັນວີລະກຳອັນລ້ຳເລີດຂອງພັກເຮົາໃນການນຳພາຊີ້ນຳປວງຊົນລາວທັງຊາດ ເຮັດສຳເລັດການປະຕິວັດຕໍ່ສູ້ກູ້ຊາດ ກໍຄືໃນພາລະກິດປົກປັກຮັກສາ, ສ້າງສາພັດທະນາປະເທດຊາດ ແລະ ພາລະກິດປ່ຽນແປງໃໝ່ໃນໄລຍະຜ່ານມາ. ງານຄັ້ງນີ້ມີຄວາມໝາຍສຳຄັນຍິ່ງ ເພາະນີ້ເປັນການສະແດງຄວາມກະຕັນຍູຮູ້ບຸນຄຸນຂອງບັນດາສະຫາຍການນຳຂັ້ນສູງຂອງພັກລັດເຮົາ ຕໍ່ບັນພະບຸລຸດ ກໍຄືນັກຮົບປະຕິວັດ ແລະ ບັນດາປະຊາຊົນລາວບັນດາເຜົ່າ ຜູ້ຮັກຊາດອັນດູດດື່ມ ທີ່ໄດ້ເສຍສະຫຼະເພື່ອເອກະລາດຂອງຊາດ, ຂອງປະຊາຊົນ ໃນທ່າມກາງບັນຍາກາດອັນຄຶກຄື້ນເບີກບານ ພ້ອມກັນຄຳນັບຮັບຕ້ອນເພື່ອສະເຫຼີມສະຫຼອງ 3 ວັນປະຫວັດສາດທີ່ສຳຄັນຂອງພັກ ຂອງຊາດ. ໃນນີ້ກໍມີວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ສອງ ສາມ ໂດຍ ຂອບໃຈ. ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ບັນດາການນຳ ແລະ ອະດີດການນຳໄດ້ຮັບການປະດັບຫຼຽນກາພັກປະຊາຊົນປະຕິວັດລາວ 70 ປີ ເພື່ອເປັນການຍ້ອງຍໍຊົມເຊີຍຜົນງານ. ພິທີປະດັບຫຼຽນກາພັກປະຊາຊົນປະຕິວັດລາວ 70 ປີ ໃຫ້ແກ່ບັນດາສະຫາຍການນຳ ແລະ ອະດີດການນຳ ໄດ້ຈັດຂຶ້ນຢ່າງສົມກຽດໃນຕອນເຊົ້າວັນທີ 21 ມີນານີ້ ທີ່ຫ້ອງວ່າການສູນກາງພັກ, ໂດຍໄດ້ປະດັບໃຫ້ອະດີດເລຂາທິການໃຫຍ່, ປະທານປະເທດ ສະຫາຍ ຈຸມມະລີ ໄຊຍະສອນ ແລະ ສະຫາຍ ບຸນຍັງ ວໍລະຈິດ, ໃຫ້ກຽດຂຶ້ນປະດັບໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່, ປະທານປະເທດ, ປະດັບໃຫ້ເລຂາທິການໃຫຍ່, ປະທານປະເທດປັດຈຸບັນ ສະຫາຍ ທອງລຸນ ສີສຸລິດ, ໃຫ້ກຽດຂຶ້ນປະດັບໂດຍສະຫາຍ ບຸນທອງ ຈິດມະນີ ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ປະດັບໃຫ້ບັນດາສະຫາຍກົມການເມືອງສູນກາງພັກ ແລະ ອະດີດກຳມະການກົມການເມືອງສູນກາງພັກ ມີສະຫາຍ ທອງສິງ ທຳມະວົງ, ສະຫາຍ ພັນຄຳ ວິພາວັນ, ສະຫາຍ ອາຊາງ ລາວລີ, ສະຫາຍ ສົມສະຫວາດ ເລັ່ງສະຫວັດ, ສະຫາຍ ຈັນສີ ໂພສີຄຳ, ສະຫາຍ ນາງ ປານີ ຢາທໍ່ຕູ້, ສະຫາຍ ບຸນທອງ ຈິດມະນີ, ສະຫາຍ ໄຊສົມພອນ ພົມວິຫານ, ສະຫາຍ ສອນໄຊ ສີພັນດອນ, ສະຫາຍ ພົນເອກ ຈັນສະໝອນ ຈັນຍາລາດ, ສະຫາຍ ຄຳພັນ ພົມມະທັດ, ສະຫາຍ ສີລະວົງ ຄຸດໄພທູນ, ສະຫາຍ ກີແກ້ວ ໄຂຄຳພິທູນ, ສະຫາຍ ພົນເອກ ວິໄລ ຫຼ້າຄຳຟອງ, ສະຫາຍ ນາງ ສີໄສ ລືເດດມູນສອນ, ສະຫາຍ ສະເຫຼີມໄຊ ກົມມະສິດ, ໃຫ້ກຽດຂຶ້ນປະດັບໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່, ປະທານປະເທດ. ປະດັບໃຫ້ບັນດາສະຫາຍຄະນະເລຂາທິການສູນກາງພັກ ແລະ ອະດີດການນຳພັກລັດ ມີສະຫາຍ ແສງນວນ ໄຊຍະລາດ, ສະຫາຍ ສົມບັດ ເຢຍລີເຮີ, ສະຫາຍ ສົມແກ້ວ ສີລາວົງ, ສະຫາຍ ຄຳພັນ ເຜີຍຍະວົງ, ສະຫາຍ ອະນຸພາບ ຕຸນາລົມ, ສະຫາຍ ທອງສະລິດ ມັງໜໍ່ເມກ, ສະຫາຍ ນາງ ສຸນທອນ ໄຊຍະຈັກ, ສະຫາຍ ນາງ ວຽງທອງ ສີພັນດອນ, ໃຫ້ກຽດຂຶ້ນປະດັບໂດຍສະຫາຍ ບຸນທອງ ຈິດມະນີ ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ. ປະດັບໃຫ້ບັນດາສະຫາຍຮອງປະທານສະພາແຫ່ງຊາດ ແລະ ອະດີດຮອງປະທານສະພາແຫ່ງຊາດ ແລະ ອະດີດຮອງນາຍົກລັດຖະມົນຕີ ມີສະຫາຍ ບົວສອນ ບຸບຜາວັນ, ສະຫາຍ ສົມດີ ດວງດີ, ສະຫາຍ ສົມພັນ ແພງຄຳມີ, ສະຫາຍ ບຸນປອນ ປຸດຕະນາວົງ, ສະຫາຍ ຈະເລີນ ເຢຍເປົາເຮີ, ສະຫາຍ ສົມມາດ ພົນເສນາ, ສະຫາຍ ຄຳໄປ ດຳລັດ, ສະຫາຍ ສຸວອນ ເລື່ອງບຸນມີ, ໃຫ້ກຽດຂຶ້ນປະດັບໂດຍສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ. ການຈັດຕັ້ງພິທີປະດັບຫຼຽນກາຄັ້ງນີ້ ເປັນການສະແດງໃຫ້ເຫັນເຖິງຄວາມຮູ້ບຸນຄຸນຢ່າງສຸດຊຶ້ງ, ເປັນການຈາລຶກ ແລະ ຈົດຈຳຜົນງານອັນໃຫຍ່ຫຼວງທີ່ໄດ້ອຸທິດເລືອດເນື້ອເຫື່ອແຮງ, ສະຕິປັນຍາ ໃນພາລະກິດຕໍ່ສູ້ປົດປ່ອຍປະເທດຊາດ ແລະ ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຜູ້ຊົມທີ່ເຄົາລົບ, ຕະຫຼອດໄລຍະ 50 ປີທີ່ຜ່ານມາ, ອົງການອາຫານໂລກໄດ້ສະໜັບສະໜູນວິໄສທັດຂອງລັດຖະບານໃນການສ້າງປະເທດໃຫ້ມີຄວາມຈະເລີນຮຸ່ງເຮືອງ, ມີປະຊາກອນທີ່ມີສຸຂະພາບທີ່ແຂງແຮງ, ປາສະຈາກຄວາມບໍ່ໝັ້ນຄົງທາງດ້ານສະບຽງອາຫານ, ລຶບລ້າງການຂາດສານອາຫານ ແລະ ຄວາມທຸກຍາກ, ແນໃສ່ເພື່ອເປັນການແກ້ໄຂຄວາມຈຳເປັນອັນຮີບດ່ວນ ສຳລັບການປັບປຸງການຄ້ຳປະກັນສະບຽງອາຫານ ແລະ ໂພຊະນາການ ໂດຍສະເພາະນັ້ນກໍຄືໃນເຂດຊົນນະບົດ ແລະ ເຂດຫ່າງໄກສອກຫຼີກ. ເນື່ອງໃນໂອກາດທີ່ເຂົ້າຮ່ວມກອງປະຊຸມແຫ່ງຊາດດ້ານໂພຊະນາການຄັ້ງທີ 10 ແລະ ກອງປະຊຸມຄະນະກຳມະການແຫ່ງຊາດດ້ານໂພຊະນາການປະຈຳປີ 2024 ທ່ານ ມາກ ອັນເດຣ ໂປຣ ຜູ້ຕາງໜ້າອົງການອາຫານໂລກ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ປັດຈຸບັນໂຄງການຊ່ວຍເຫຼືອດ້ານຕ່າງໆ ບໍ່ວ່າຈະເປັນວຽກງານອາຫານທ່ຽງໃນໂຮງຮຽນທີ່ຊ່ວຍໃຫ້ເດັກນ້ອຍເຂົ້າເຖິງການສຶກສາ ແລະ ອາຫານທີ່ມີໂພຊະນາການ, ການສົ່ງເສີມວຽກງານໂພຊະນາການຊ່ວຍໃຫ້ຊຸມຊົນໄດ້ເຂົ້າເຖິງແຫຼ່ງອາຫານ ແລະ ພຶດຕິກຳການກິນມີການປ່ຽນແປງ, ການສ້າງຄວາມອາດສາມາດໃນການປັບໂຕຕໍ່ກັບການປ່ຽນແປງຂອງດິນຟ້າອາກາດ ແລະ ການຕອບໂຕ້ໄພພິບັດສຸກເສີນ ໄດ້ກາຍເປັນການປະກອບສ່ວນທີ່ສຳຄັນ ເຊິ່ງນຳມາສູ່ການສ້າງຕາໜ່າງການປົກປ້ອງທາງສັງຄົມ, ຫຼຸດຜ່ອນການຂາດສານອາຫານໃນເດັກ ແລະ ແມ່ຍິງ, ລວມໄປເຖິງຊຸມຊົນ ກໍຄືລັດຖະບານ ມີຄວາມພ້ອມໃນການຮັບມື ແລະ ໂຕ້ຕອບເມື່ອມີໄພພິບັດເກີດຂຶ້ນ. ອົງການອາຫານໂລກກຳລັງລວມເອົາການສົ່ງເສີມວຽກງານໂພຊະນາການເຂົ້າໃນໂຄງການຕ່າງໆ ເຊັ່ນ ອາຫານທ່ຽງໃນໂຮງຮຽນ, ການຫຼຸດຜ່ອນຄວາມສ່ຽງໄພພິບັດ ແລະ ການປົກປ້ອງທາງສັງຄົມ, ສົ່ງເສີມຊຸມຊົນແບບຮອບດ້ານ. ໃນຂະນະດຽວກັນ, ກໍໄດ້ປັບປຸງການເຂົ້າເຖິງອາຫານທີ່ມີທາດບຳລຸງ. ນອກຈາກນັ້ນ, ອົງການອາຫານໂລກຍັງຈະສືບຕໍ່ການແຊກແຊງໃນຂະແໜງການກະສິກຳໃນ 20 ຕົວເມືອງ, ສະໜັບສະໜູນຄົວເຮືອນທີ່ມີຄວາມສ່ຽງໃນການເຮັດກະສິກຳທີ່ມີຄວາມຫຼາກຫຼາຍ ແລະ ການປັບປຸງຜົນໄດ້ຮັບດ້ານໂພຊະນາການ. ກິດຈະກຳເຫຼົ່ານີ້ຈະໄດ້ຮັບການສົ່ງເສີມຂະຫຍາຍໂດຍການລວມເອົາການກະສິກຳທີ່ຄຳນຶງເຖິງໂພຊະນາການທີ່ສາມາດປັບຕົວເຂົ້າກັບການປ່ຽນແປງດ້ານສະພາບອາກາດ ແລະ ຜ່ານລະບົບການຮຽນຮູ້ການປະຕິບັດບົດບາດຍິງຊາຍ. ໃນປີ 1975 ອົງການອາຫານໂລກ ຫຼື WFP ໄດ້ສ້າງຕັ້ງຂຶ້ນຢູ່ໃນລາວ ເພື່ອສະໜັບສະໜູນວິໄສທັດຂອງລັດຖະບານໃນການສ້າງປະເທດໃຫ້ມີຄວາມຈະເລີນຮຸ່ງເຮືອງ. ໃນເບື້ອງຕົ້ນ WFP ແມ່ນໄດ້ສຸມໃສ່ການສະໜອງການບໍລິການເພື່ອຫຼຸດຜ່ອນຄວາມບໍ່ໝັ້ນຄົງທາງດ້ານສະບຽງອາຫານ ແລະ ການຂາດສານອາຫານຮີບດ່ວນ, ແລ້ວຄ່ອຍໆຫັນໄປສູ່ການສ້າງຄວາມອາດສາມາດແກ່ລັດຖະບານ ແລະ ຊຸມຊົນໃນການແກ້ໄຂບັນຫາແບບຍືນຍົງ. ນັບຕັ້ງແຕ່ການລິເລີ່ມໂຄງການອາຫານກາງເວັນໃນປີ 2014 WFP ແມ່ນໄດ້ໃຫ້ການສະໜັບສະໜູນທາງດ້ານເຕັກນິກ ແລະ ທາງດ້ານການເງິນ ເພື່ອຂະຫຍາຍໂຄງການອາຫານທ່ຽງຂອງໂຮງຮຽນແຫ່ງຊາດ. ມາຮອດປັດຈຸບັນໄດ້ໂອນກິດຈະກຳອາຫານທ່ຽງໃນໂຮງຮຽນຫຼາຍກວ່າ 1,500 ແຫ່ງໃຫ້ລັດຖະບານ ແລະ ສືບຕໍ່ໃຫ້ການສະໜັບສະໜູນດ້ານວິຊາການ ເພື່ອເສີມຂະຫຍາຍກຳລັງຄວາມອາດສາມາດແຫ່ງຊາດໃຫ້ແກ່ການປະຕິບັດແບບຍືນຍົງ, ການພັດທະນາກະຕ່າອາຫານ ແລະ ສົ່ງເສີມການເພີ່ມທະວີການຈັດສັນງົບປະມານຂອງລັດຖະບານ. ຄວາມພະຍາຍາມຂອງສະພາແຫ່ງຊາດ ແລະ ລັດຖະບານ ໄດ້ຮັບການເພີ່ມງົບປະມານຈາກ 1,000 ກີບ ຂຶ້ນມາເປັນ 5,000 ກີບຕໍ່ນັກຮຽນຕໍ່ມື້, ເຊິ່ງໄດ້ປະກອບສ່ວນເຂົ້າໃນການປັບປຸງຜົນໄດ້ຮັບທາງດ້ານໂພຊະນາການໃນປະເທດ, ຫຼຸດອັດຕາຄວາມສູງບໍ່ໄດ້ມາດຕະຖານຈາກເດັກນ້ອຍ 48% ໃນປີ 2006 ລົງມາເປັນ 32.8% ໃນປີ 2023. ສິ່ງເຫຼົ່ານີ້ໄດ້ກາຍເປັນການສ້າງຕາໜ່າງການປົກຄອງທາງສັງຄົມໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຮູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸມ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ WhatsApp 021 218 585 ແລະ 020 554 67308, Facebook FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຮູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ທ່ານຜູ້ຊົມທີ່ຮັກແພງ, ໃນ 70 ປີຜ່ານມາ, ພາຍໃຕ້ການຊີ້ນຳທີ່ປີຊາສາມາດ ແລະ ສະຫຼາດສ່ອງໃສຂອງພັກ, ໄດ້ເຮັດໃຫ້ວຽກງານຂົງເຂດຕ່າງໆ ໄດ້ຮັບການເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ, ເປັນເງື່ອນໄຂປະກອບສ່ວນເຂົ້າໃນການພັດທະນາປະເທດຊາດຢ່າງຕໍ່ເນື່ອງ, ເຮັດໃຫ້ປະເທດຊາດມີຄວາມຈະເລີນສີວິໄລ. ຕິດຕາມໄດ້ຈາກລາຍງານ. ປົດປ່ອຍປະເທດຊາດໂດຍບໍ່ໄດ້ເສຍເລືອດເນື້ອ. ທ່ານ ເຂັມພອນ ຈັນທະວອນ ປະທານສະມາຄົມທຸລະກິດເຄື່ອງເຢັນ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ເຫັນປະເທດຊາດມີຄວາມຈະເລີນຮຸ່ງເຮືອງ, ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບສຸກ, ປະຊາຊົນບັນດາເຜົ່າມີຄວາມສາມັກຄີປອງດອງ, ມີຄວາມສະເໝີພາບ ແລະ ມີຊີວິດການເປັນຢູ່ທີ່ໄດ້ຮັບການພັດທະນາດີຂຶ້ນຢ່າງບໍ່ຢຸດຢັ້ງ. ຈຶ່ງໃຊ້ສາມບາດຄ້ອນ ປົດປ່ອຍປະເທດຊາດໂດຍບໍ່ໄດ້ເສຍເລືອດເນື້ອ, ດັ່ງຄຳເວົ້າຂອງປະທານໄກສອນ ພົມວິຫານ ທີ່ວ່າ ບົວບໍ່ຊ້ຳ ນ້ຳບໍ່ຂຸ່ນ ແຕ່ຈັບປາໄດ້ທັງໝົດ. ສົມຄຳວ່າທີ່ວ່າ ພັກປະຊາຊົນປະຕິວັດລາວ ເປັນຜູ້ຈັດຕັ້ງນຳພາທຸກໄຊຊະນະຂອງການປະຕິວັດລາວ. ຫຼັງຈາກປະເທດຊາດໄດ້ຮັບການປົດປ່ອຍ 50 ປີມານີ້, ພັກ ແລະ ລັດຖະບານເຮົາໄດ້ນຳພາປະເທດຊາດຂອງພວກເຮົາ ສ້າງຄວາມໝັ້ນຄົງທາງດ້ານການເມືອງໄດ້ຢ່າງ 100% ແລະ ສ້າງຄວາມກ້າວໜ້າທາງດ້ານເສດຖະກິດ, ເຮັດໃຫ້ປະຊາຊົນລາວຢູ່ດີກິນດີດັ່ງທຸກມື້ນີ້. ຂ້າພະເຈົ້າຕາງໜ້າທາງສະມາຄົມ ຂໍຂອບໃຈທາງພັກ ແລະ ລັດ ໃຫ້ໂອກາດພວກຂ້າພະເຈົ້າຮູ້ທາງທຳມາຫາກິນ ແລະ ເຮັດໃຫ້ຊີວິດການເປັນຢູ່ຂອງໝົດທຸກຄົນດີຂຶ້ນ ແລະ ຂ້າພະເຈົ້າຂໍອວຍພອນໃຫ້ການນຳພັກ ແລະ ລັດສຸຂະພາບແຂງແຮງ, ນຳພາປະເທດຊາດກ້າວຂຶ້ນສູ່ສັງຄົມນິຍົມຢ່າງໝັ້ນຄົງ, ຖາວອນ, ຈະເລີນກ້າວໜ້າ. 70 ປີຜ່ານມາ, ພາຍໃຕ້ການນຳພາ, ປີຊາສາມາດ, ສະຫຼາດສ່ອງໃສຂອງພັກ, ພວກເຮົາສາມາດຍາດໄດ້ຜົນງານ ແລະ ໄຊຊະນະອັນໃຫຍ່ຫຼວງຫຼາຍດ້ານ, ເປັນຕົ້ນ ນັບແຕ່ມື້ກຳເນີດເກີດຂຶ້ນມາ, ພັກໄດ້ນຳພາປະຊາຊົນບັນດາເຜົ່າ ເຮັດການປະຕິວັດ ຕໍ່ສູ້ກັບຈັກກະພັດຜູ້ຮຸກຮານ ຕະຫຼອດໄລຍະໃນການຊຸບຫຼໍ່ໃນເປວໄຟສົງຄາມ, ເຊິ່ງເຕັມໄປດ້ວຍຄວາມຫຍຸ້ງຍາກລຳບາກ, ເສຍສະຫຼະລະອິດລະອ້ຽວຂຽວຂາດນັ້ນ, ພັກເຮົານັບມື້ນັບເຕີບໃຫຍ່ເຂັ້ມແຂງ ແລະ ເຮັດໄດ້ສຳເລັດພາລະກິດປະຕິວັດປົດປ່ອຍຊາດ ໃນວັນທີ 2 ທັນວາ ປີ 1975 ຢ່າງສົມບູນ. ປະເທດເຮົາເປັນເອກະລາດ, ປະຊາຊົນມີສິດສະເໝີພາບ, ຊື່ສຽງຂອງປະເທດລາວເຮົາໄດ້ຮັບການເຊີດຊູສູງເດັ່ນຢູ່ໃນເວທີສາກົນ. 70 ປີຜ່ານມາ, ພັກປະຊາຊົນປະຕິວັດລາວ ແລະ ລັດຖະບານລາວເຮົາ ນຳພາປະເທດຊາດຂອງພວກເຮົາ ສ້າງສາເສດຖະກິດກ້າວໜ້າຂຶ້ນຫຼາຍ, ເຮັດໃຫ້ GDP ຂອງພວກເຮົາຂະຫຍາຍໂຕສູງ ແລະ ເຮັດໃຫ້ເສດຖະກິດການລົງທຶນດີຂຶ້ນຫຼາຍ. ສັງເກດໄດ້ວ່າຊີວິດການເປັນຢູ່ປະຊາຊົນລາວ ເມື່ອປົດປ່ອຍໃໝ່ໆເນາະ, ພວກເຮົາຈະກິນອີ່ມນຸ່ງອຸ່ນ, ດຽວນີ້ພວກເຮົາຈະກິນແຊບນຸ່ງງາມ, ໃນເຮືອນກໍໃສ່ແອເຢັນ, ຢູ່ສະໜຸກສຸກສຳບາຍ, ກໍຍ້ອນບຸນຄຸນຂອງພັກ ແລະ ລັດ. ພັກປະຊາຊົນປະຕິວັດລາວ ເຊິ່ງເປັນຕົວແທນຂອງປະຊາຊົນລາວ ໄດ້ນຳພາທັງປວງຊົນລາວ ເດີນຕາມເສັ້ນທາງສັງຄົມນິຍົມອັນຖືກຕ້ອງຕາມແຕ່ລະໄລຍະ. ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ໄດ້ນຳພາໃຫ້ປະເທດຊາດມີຄວາມໝັ້ນຄົງໃນດ້ານສະຖຽນລະພາບ, ດ້ານການເມືອງ, ຊີ້ນຳນຳພາປະເທດຊາດກ້າວເຂົ້າສູ່ຄວາມຈະເລີນຮັ່ງມີອຸດົມສົມບູນເປັນກ້າວໆ. ທ່ານຜູ້ຊົມ, ຕາມເນື້ອໃນຈິດໃຈມະຕິ 10 ຂອງສູນກາງພັກ, ການສົ່ງເສີມພັດທະນາວິສາຫະກິດພາຍໃນໃຫ້ມີການຂະຫຍາຍຕົວ ແລະ ເຂັ້ມແຂງ, ຕ້ອງໄດ້ສຸມໃສ່ການສ້າງສະພາບແວດລ້ອມທາງດ້ານທຸລະກິດ ຄວບຄູ່ກັບການປັບປຸງນະໂຍບາຍທີ່ແທດເໝາະໃນການກະຕຸ້ນບັນດາຫົວໜ່ວຍ ກໍຄືບັນດາຜູ້ປະກອບການ, ນັກລົງທຶນທັງພາຍໃນ ແລະ ຕ່າງປະເທດ, ໂດຍມີລັດນັ້ນເປັນສູນກາງໃນການຄຸ້ມຄອງປັດໄຈທີ່ຈຳເປັນໃນການຈັດຕັ້ງປະຕິບັດ. ການສົ່ງເສີມພັດທະນາວິສາຫະກິດເພື່ອກະຕຸ້ນ ແລະ ດຶງດູດນັກລົງທຶນທັງພາຍໃນ ແລະ ຕ່າງປະເທດ ເປັນໜຶ່ງໃນເປົ້າໝາຍສຳຄັນຂອງມະຕິ 10. ສະນັ້ນ, ການສືບຕໍ່ປັບປຸງຍຸດທະສາດ, ນະໂຍບາຍ ແລະ ບັນດາມາດຕະການອັນຈຳເປັນ ເພື່ອພັດທະນາວິສາຫະກິດພາຍໃນ, ໂດຍເນັ້ນໃສ່ການສ້າງສະພາບແວດລ້ອມທາງທຸລະກິດທີ່ສະດວກ, ກະຕຸ້ນໃຫ້ສັງຄົມມີຄວາມສົນໃຈຕໍ່ການພັດທະນາກິດຈະການທຸລະກິດ ແລະ ສ້າງເງື່ອນໄຂຕົວຈິງໃຫ້ເກີດບັນດາຫົວໜ່ວຍທຸລະກິດອັນຫຼາກຫຼາຍຮູບແບບ, ຫຼາຍລະດັບ ແລະ ຂະໜາດ, ປະຕິຮູບລັດວິສາຫະກິດຢ່າງຈິງຈັງ, ໂດຍກຳນົດແຈ້ງ ແລະ ປະຕິບັດຢ່າງເຂັ້ມງວດຫຼັກການຈັດຕັ້ງ ແລະ ເຄື່ອນໄຫວທີ່ຮັບປະກັນການປົກປ້ອງຊັບສິນຂອງລັດບໍ່ໃຫ້ເສຍຫາຍ, ເດັດດ່ຽວປະຕິບັດການຄຸ້ມຄອງວິສາຫະກິດຂອງລັດຕາມກົນໄກຕະຫຼາດ ແລະ ຮັບປະກັນຜົນປະໂຫຍດຂອງລັດລວມໝູ່ ແລະ ຜູ້ອອກແຮງງານ, ຕີລາຄາທ່າແຮງ ແລະ ສັກກະຍະພາບໃນການພັດທະນາຕົວຈິງຂອງບັນດາວິສາຫະກິດພາຍໃນທີ່ເຄື່ອນໄຫວທຸລະກິດໃນຂົງເຂດຕ່າງໆໃນປັດຈຸບັນ. ບົນພື້ນຖານນັ້ນ, ລັດກຳນົດນະໂຍບາຍສົ່ງເສີມສະເພາະອັນຈຳເປັນ ເພື່ອສ້າງເງື່ອນໄຂໃຫ້ວິສາຫະກິດຈຳນວນໜຶ່ງມີຄວາມພ້ອມ, ບືນຕົວພັດທະນາໃຫ້ກາຍເປັນບັນດາວິສາຫະກິດນຳໜ້າທາງທຸລະກິດ ທີ່ມີລະບົບການຈັດຕັ້ງ ແລະ ບໍລິຫານຈັດການແບບທັນສະໄໝ, ມີຄວາມສາມາດລະດົມທຶນຈາກພາຍໃນ ແລະ ລັດຕ້ອງມີການຊີ້ນຳປັບປຸງບັນດາປັດໄຈສະໜັບສະໜູນອັນຈຳເປັນ ສຳລັບການເຄື່ອນໄຫວທຸລະກິດໃນແຕ່ລະຂົງເຂດ ເພື່ອກະຕຸ້ນຢ່າງແຂງແຮງຕໍ່ຜູ້ປະກອບການ SME, ຂະຫຍາຍການຜະລິດ ແລະ ການບໍລິການ, ໂດຍສະເພາະສະໜັບສະໜູນແຫຼ່ງທຶນສົ່ງເສີມຢ່າງມີຈຸດສຸມ, ທັງຮັບປະກັນການນຳໃຊ້ທຶນຮອນຢ່າງມີປະສິດທິຜົນ ເພື່ອສ້າງຜະລິດຕະພັນສິນຄ້າສະໜອງການສົ່ງອອກ ແລະ ການຊົມໃຊ້ພາຍໃນ, ສ້າງຖານລາຍຮັບໃໝ່ທີ່ແຂງແຮງ, ໃຫ້ແກ່ງົບປະມານຂອງລັດ, ທັງເປັນການແກ້ໄຂວຽກເຮັດງານທຳ ແລະ ລາຍໄດ້ຕົວຈິງຂອງຜູ້ອອກແຮງງານ. ຄວບຄູ່ກັບການສົ່ງເສີມພັດທະນາວິສາຫະກິດພາຍໃນໃຫ້ຂະຫຍາຍຕົວ ແລະ ເຂັ້ມແຂງ, ພາກລັດຕ້ອງສ້າງການຫັນປ່ຽນອັນເປັນພື້ນຖານ ແລະ ແຂງແຮງໃນການດຶງດູດນັກລົງທຶນທັງພາຍໃນ ແລະ ຕ່າງປະເທດ, ດ້ວຍການຮີບຮ້ອນດຳເນີນການສຳຫຼວດ, ຈັດສັນວາງແຜນພັດທະນາເຂດການຜະລິດ ແລະ ການບໍລິການແບບມີຈຸດສຸມ ຕາມບໍລິເວນເຂດແຄວ້ນຕ່າງໆ, ໂດຍສະເພາະໃນບໍລິເວນທີ່ມີພື້ນຖານໂຄງລ່າງສະດວກ ແລະ ເຂົ້າເຖິງຕະຫຼາດງ່າຍ, ຕາມແລວຄົມມະນາຄົມຕົ້ນຕໍເໜືອເຖິງໃຕ້ ແລະ ຕາເວັນອອກເຖິງຕາເວັນຕົກ, ພ້ອມທັງສູ້ຊົນບັນລຸການຕົກລົງທະວິພາຄີ ທີ່ຮັບປະກັນໃຫ້ບັນດາສິນຄ້າຫຼັກຂອງປະເທດເຮົາມີຕະຫຼາດທີ່ໝັ້ນຄົງ. ຄຽງຄູ່ກັນນັ້ນ, ຕ້ອງຍົກລະດັບຄວາມສາມາດການບໍລິການຜ່ານຂອງບັນດາດ່ານສາກົນ ແລະ ພັດທະນາຄວາມສາມາດຂອງການຂົນສົ່ງສິນຄ້າສົ່ງອອກ ແລະ ສິນຄ້າຂ້າມແດນ ໃຫ້ຢູ່ໃນມາດຖານນານາຊາດ. ສືບຕໍ່ປັບປຸງນະໂຍບາຍ, ລະບົບກົນໄກຄຸ້ມຄອງເຂດເສດຖະກິດພິເສດທີ່ມີແລ້ວ, ເພື່ອສົ່ງເສີມໃຫ້ມີການລົງທຶນພື້ນຖານໂຄງລ່າງອັນຈຳເປັນ ແລະ ສ້າງເປັນບັນດາເຂດຕົ້ນຕໍດຶງດູດການລົງທຶນແບບມີຈຸດສຸມເຂົ້າໃນການຜະລິດ ແລະ ບໍລິການ. ພ້ອມນັ້ນ, ຕ້ອງດຳເນີນການຕີລາຄາຄືນຢ່າງເປັນລະບົບ ຕໍ່ການປະຕິບັດບັນດາເປົ້າໝາຍການພັດທະນາເຂດເສດຖະກິດພິເສດໃນໄລຍະຜ່ານມາ, ເພື່ອເຫັນໄດ້ວ່າບັນຫາໃດທີ່ຄວນປັບປຸງແກ້ໄຂ, ສຸມໃສ່ແກ້ໄຂບັນຫາທີ່ຍັງຫຍຸ້ງເຫຍິງ, ອືດອາດໃນການພິຈາລະນາໂຄງການລົງທຶນ, ກໍຄືການຄຸ້ມຄອງການລົງທຶນໃຫ້ມີຄວາມໂປ່ງໃສ, ວ່ອງໄວ, ໂລ່ງລ່ຽນ ແລະ ເປັນລະບົບຮັດກຸມ, ດ້ວຍການຫຼຸດຂອດບໍລິການທີ່ຄຸມເຄືອ, ເຊື່ອມລະຫວ່າງຂອດງານດ້ວຍເຄືອຂ່າຍອຸປະກອນທັນສະໄໝ, ສ້າງລະບົບຂໍ້ມູນທີ່ກ່ຽວຂ້ອງກັບບັນດາປັດໄຈຕົວຈິງໃນແຕ່ລະຂົງເຂດ, ເພື່ອໃຫ້ຜູ້ປະສົງຢາກລົງທຶນໃນຂົງເຂດນັ້ນໆ ສາມາດເຂົ້າເຖິງຂໍ້ມູນກ່ຽວຂ້ອງແຕ່ຫົວທີ. ລັດຍັງຕ້ອງລົງທຶນພັດທະນາຄວາມພ້ອມດ້ານພື້ນຖານໂຄງລ່າງການຝຶກອົບຮົມ ແລະ ສະໜອງແຮງງານໃຫ້ບັນດາໂຄງການລົງທຶນຢ່າງເປັນລະບົບ, ທັງແກ້ໄຂອຸປະສັກຕ່າງໆ ເພື່ອສ້າງເງື່ອນໄຂ ແລະ ແຮງດຶງດູດການລົງທຶນ, ກໍຄືລະດົມທຶນເຂົ້າໃນການພັດທະນາປະເທດຊາດ, ສົມທົບແໜ້ນລະຫວ່າງການປັບປຸງຍົກລະດັບບັນດາເງື່ອນໄຂ, ສິ່ງເອື້ອອຳນວຍຢູ່ພາຍໃນປະເທດ ກັບການຕັ້ງໜ້າຂົນຂວາຍ ແລະ ຍາດແຍ່ງການລົງທຶນຈາກປະເທດຕ່າງໆ, ລວມທັງສ້າງເງື່ອນໄຂຕົວຈິງ ເພື່ອໃຫ້ປະເທດເຮົາສາມາດເຂົ້າຮ່ວມໃນລະບົບຕ່ອງໂສ້ການຜະລິດ ແລະ ການສະໜອງຢູ່ພາກພື້ນເທື່ອລະກ້າວ. ມາຕໍ່ທີ່ບັນດານັກການທູດໜຸ່ມບັນດາປະເທດສະມາຊິກແມ່ນ້ຳຂອງ ໄດ້ພາກັນມາແລກປ່ຽນຄວາມຄິດເຫັນ ແລະ ບົດຮຽນກ່ຽວກັບການພົວພັນສາກົນ, ນະໂຍບາຍການທູດ, ລວມທັງສະພາບພົ້ນເດັ່ນຂອງພາກພື້ນ ແລະ ສາກົນ. ເພື່ອສ້າງກິດຈະກຳສະເຫຼີມສະຫຼອງການສ້າງຕັ້ງຂອບການຮ່ວມມືແມ່ນ້ຳຂອງແມ່ນ້ຳລ້ານຊ້າງ ຄົບຮອບ 9 ປີ 23 ມີນາ 2016 ເຖິງ 23 ມີນາ 2025, ກະຊວງການຕ່າງປະເທດໄດ້ຈັດກອງປະຊຸມເວທີນັກທຸລະກິດໜຸ່ມຂຶ້ນ ໃນຕອນເຊົ້າຂອງວັນທີ 20 ມີນາ 2025 ທີ່ນະຄອນຫຼວງວຽງຈັນ, ໂດຍມີທ່ານ ສົມບູນ ສີຫານາດ ຫົວໜ້າກົມເສດຖະກິດ ກະຊວງການຕ່າງປະເທດ, ທັງເປັນຫົວໜ້າເຈົ້າໜ້າທີ່ອາວຸໂສຂອບການຮ່ວມມືແມ່ນ້ຳຂອງແມ່ນ້ຳລ້ານຊ້າງ ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານ ຕູ ຊາງຊິນ ຫົວໜ້າພະແນກການເມືອງ ສະຖານເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ມີບັນດາປະເທດສະມາຊິກແມ່ນ້ຳຂອງ ກຳປູເຈຍ, ລາວ, ມຽນມາ, ໄທ, ຫວຽດນາມ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກິດຈະກຳໃນຄັ້ງນີ້ຈັດຂຶ້ນໂດຍໄດ້ຮັບທຶນສະໜັບສະໜູນຈາກກອງທຶນພິເສດແມ່ນ້ຳຂອງແມ່ນ້ຳລ້ານຊ້າງ ເພື່ອສ້າງເວທີໃຫ້ນັກທຸລະກິດໜຸ່ມຈາກບັນດາປະເທດສະມາຊິກແມ່ນ້ຳຂອງໄດ້ມີການແລກປ່ຽນ ແລະ ບົດຮຽນກ່ຽວກັບການພົວພັນສາກົນ, ນະໂຍບາຍການທູດ, ລວມທັງສະພາບພົ້ນເດັ່ນຂອງພາກພື້ນ ແລະ ສາກົນຕ່າງໆຮ່ວມກັນ ແລະ ສົນທະນາບັນຫາອື່ນໆ ໃນບົດບາດຂອງນັກການທູດໜຸ່ມ. ຂອບການຮ່ວມມືແມ່ນ້ຳຂອງແມ່ນ້ຳລ້ານຊ້າງ ແມ່ນຮັກສາສັນຕິພາບ ແລະ ສະຖຽນລະພາບ, ພັດທະນາການເປັນປະເທດເພື່ອນບ້ານທີ່ດີ, ດຳເນີນການຮ່ວມມືຢ່າງເປັນຮູບປະທຳ ແລະ ສົ່ງເສີມການພັດທະນາແບບຍືນຍົງໃຫ້ມີຜົນປະໂຫຍດຮ່ວມກັນ ແລະ ສ່ອງແສງໃຫ້ເຫັນເຖິງຄວາມມຸ່ງຫວັງຂອງບັນດາປະເທດໃນອະນຸພາກພື້ນ ບົນພື້ນຖານສາມເສົາຄ້ຳຄື ການເມືອງ, ຄວາມໝັ້ນຄົງ, ເສດຖະກິດ, ການພັດທະນາແບບຍືນຍົງ ແລະ ສັງຄົມວັດທະນະທຳ ແລະ ການແລກປ່ຽນລະຫວ່າງປະຊາຊົນ, ລົງເລິກຫ້າຂົງເຂດບຸລິມະສິດຄື ການເຊື່ອມຈອດ, ໂຄ ວາມອາດສາມາດທາງດ້ານການຜະລິດອຸດສາຫະກຳ, ເສດຖະກິດຂ້າມຊາຍແດນ, ການຄຸ້ມຄອງແຫຼ່ງຊັບພະຍາກອນນ້ຳ, ກະສິກຳ ແລະ ການຫຼຸດຜ່ອນຄວາມທຸກຍາກ. ນັບຕັ້ງແຕ່ປີ 2017 ເປັນຕົ້ນມາ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບໂຄງການຈາກກອງທຶນແມ່ນ້ຳຂອງ ແມ່ນ້ຳລ້ານຊ້າງ ທັງໝົດເຈັດງວດ, 90 ໂຄງການ ແລະ ມີມູນຄ່າທັງໝົດ 20 ລ້ານກວ່າໂດລາສະຫະລັດ. ການຮ່ວມມືໃນຕໍ່ໜ້າ ໃນຂອບການຮ່ວມມືແມ່ນ້ຳຂອງ ແມ່ນ້ຳລ້ານຊ້າງເນາະ ຄິດວ່າພວກເຮົາກຳລັງສຸມໃສ່ຢູ່ສາມຈຸດໃຫຍ່ຄືເນາະ ອັນໜຶ່ງກໍແມ່ນການເຊື່ອມຈອດຢູ່ໃນພາກພື້ນເນາະ ໂດຍການພວກເຮົາຈະຫັນເອົາປະເທດ ຢ່າງເຊັ່ນຄື ສປປ ລາວ ພວກເຮົານີ້ກໍເປັນປະເທດໜຶ່ງທີ່ບໍ່ມີຊາຍແດນຕິດກັບທະເລ ເຊິ່ງເຮົາກໍຈະພະຍາຍາມ ເຮົາຈະຫັນເອົາປະເທດທີ່ບໍ່ມີຊາຍແດນຕິດທະເລ ກາຍມາເປັນປະເທດເຊື່ອມຈອດໃນພາກພື້ນເນາະ. ພ້ອມດຽວກັນນັ້ນກໍສຸມໃສ່ເລື່ອງການຫຼຸດຜ່ອນຄວາມທຸກຍາກເນາະ ຢູ່ໃນປະເທດແມ່ນ້ຳຂອງເນາະ ແລະ ພ້ອມດຽວກັນນັ້ນກໍອີກອັນໜຶ່ງກໍເປັນ ຈະມາເວົ້າໃສ່ເລື່ອງການຫັນປ່ຽນ ຫັນເປັນດິຈິຕອນເນາະ. ຖືວ່າປັດຈຸບັນນີ້ຖືວ່າເລື່ອງດິຈິຕອນພວກເຮົາເອງກໍມາແຮງໃນທຸກປະເທດ ໃນທຸກພາກພື້ນໃນໂລກ ກໍຖືວ່າທຸກຄົນກໍຫັນເຂົ້າມາສູ່ໃນການນຳໃຊ້ດິຈິຕອນໃນຍຸກປັດຈຸບັນ ໄດ້ຍຶດຖືເອົາຫຼັກການແຫ່ງຄວາມສະເໝີພາບ ແລ້ວກໍມີຜົນປະໂຫຍດຮ່ວມກັນ ແລ້ວກໍສ້າງຄວາມສົມບູນພູນສຸກຮ່ວມກັນຢູ່ໃນເຂດອະນຸພາກພື້ນແມ່ນ້ຳຂອງ. ກັບລາວເປັນປານກາງເຂັ້ມແຂງທີ່ດີ, ສະຫາຍທີ່ດີ, ເພື່ອນມິດທີ່ດີ ແລະ ຄູ່ຮ່ວມມືທີ່ດີ ທີ່ມີສາຍພູສາຍນ້ຳຕິດຈອດກັນ. ການຮ່ວມມືລ້ານຊ້າງນ້ຳຂອງເປັນເວທີອັນສຳຄັນທີ່ຈີນກັບລາວຮ່ວມກໍ່ສ້າງຄູ່ຄວາມສາດກຳຈີນລາວ ແລະ ເພີ່ມທະວີການປະສານສົມທົບພາຍໃຕ້ຂອບຫຼາຍຝ່າຍ, ໂດຍສະເພາະແມ່ນຢູ່ອະນຸພາກພື້ນລ້ານຊ້າງນ້ຳຂອງ. ໃນປັດຈຸບັນນີ້ ໂລກມີການປ່ຽນແປງຢ່າງສະຫຼັບຊັບຊ້ອນ. ຄັນຊັ້ນ ຫົກປະເທດຢູ່ລ້ານຊ້າງນ້ຳຂອງມີຄວາມປາດຖະໜາຮ່ວມກັນ ກໍຄືຈະສ້າງສາປະເທດລ້ານຊ້າງນ້ຳຂອງທີ່ສາມັກຄີກັນ, ມີຄວາມໝັ້ນທ່ຽງ ແລະ ມີຄວາມຈະເລີນຮຸ່ງເຮືອງ. ຝ່າຍຈີນຍິນດີຮ່ວມມືກັບຝ່າຍລາວ ເພື່ອສືບຕໍ່ຜັນຂະຫຍາຍປະຕິບັດແຜນແມ່ບົດ 5 ປີ ໂຄງການຮ່ວມມືລ້ານຊ້າງນ້ຳຂອງ ແລະ ເອກະສານການຮ່ວມມືອື່ນ. ໃນປີ 2025 ນີ້, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດຫຼາຍກິດຈະກຳເພື່ອສະເຫຼີມສະຫຼອງການສ້າງຕັ້ງຂອບການຮ່ວມມືແມ່ນ້ຳຂອງ ແມ່ນ້ຳລ້ານຊ້າງ ຄົບຮອບ 9 ປີ. ນອກຈາກກອງປະຊຸມເວທີສົນທະນາແລ້ວ, ຍັງມີການວາງສະແດງຮູບພາບການເຄື່ອນໄຫວວຽກງານກ່ຽວກັບການຮ່ວມມືແມ່ນ້ຳຂອງ ແມ່ນ້ຳລ້ານຊ້າງຕື່ມອີກ. ຕະຫຼອດ 70 ປີ, ພາຍໃຕ້ການຊີ້ນຳນຳພາຂອງພັກ ໄດ້ເຮັດໃຫ້ລະບົບການເມືອງປະຊາທິປະໄຕມີຄວາມໝັ້ນຄົງ ແລະ ໜັກແໜ້ນ, ສ້າງເງື່ອນໄຂໃຫ້ແກ່ປະເທດຊາດໄດ້ຮັບການພັດທະນາ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າກໍໄດ້ຮັບການປັບປຸງທີ່ນັບມື້ນັບດີຂຶ້ນ. ເພື່ອສັນລະເສີນຜົນສຳເລັດຄືດັ່ງກ່າວນີ້, ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີ, ພວກເຮົາຈະພາທ່ານຜູ້ຊົມໄປຫວນຄືນເຖິງມູນເຊື້ອອັນສະຫງ່າງາມຂອງພັກປະຊາຊົນປະຕິວັດລາວ. ໄລຍະທ້າຍສະຕະວັດທີ 19 ຫາຕົ້ນສະຕະວັດທີ 20, ລັດທິທຶນນິຍົມໄດ້ຂະຫຍາຍຕົວສູ່ລະດັບສູງ, ກາຍເປັນລັດທິຈັກກະພັດ ແລະ ໄດ້ດຳເນີນການຮຸກຮານເອົາບັນດາປະເທດທີ່ອ່ອນນ້ອຍ, ເຮັດໃຫ້ປະເທດເຫຼົ່ານັ້ນຕົກເປັນຫົວເມືອງຂຶ້ນ ແລະ ເຄິ່ງເມືອງຂຶ້ນຂອງພວກເຂົາ. ຕໍ່ກັບສະຖານະການທີ່ດຸເດືອດຂ້ຽວຂາດ, ດາບຢູ່ເໜືອຄໍຢູ່ໃຕ້, ຈຶ່ງເກີດມີຂະບວນການຕໍ່ສູ້ເພື່ອຍາດເອົາຄວາມເປັນເອກະລາດ, ອະທິປະໄຕຂອງປະຊາຊາດຕ່າງໆໃນໂລກ, ເພື່ອປົດປ່ອຍຊາດ, ປົດປ່ອຍຊາວຜູ້ອອກແຮງງານໃຫ້ຫຼຸດພົ້ນຈາກການກົດຂີ່ຂົ່ມເຫງຂອງປະຊາຊົນຊັ້ນສັກດິນານາຍທຶນຈັກກະພັດ, ພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນ. ຢູ່ລາວກໍໄດ້ເຄື່ອນໄຫວນຳພາຂະບວນການຕໍ່ສູ້ຂອງປະຊາຊົນລາວບັນດາເຜົ່າຕ້ານພວກລ່າເມືອງ, ເຮັດໃຫ້ຂະບວນການຕໍ່ສູ້ນັບມື້ນັບຂະຫຍາຍຕົວຢ່າງກວ້າງຂວາງໃນຂອບເຂດທົ່ວປະເທດ, ເຮັດໃຫ້ການຕໍ່ສູ້ຂອງກຳມະກອນ, ນັກຮຽນຮູ້ປັນຍາຊົນ, ຜູ້ຮັກຊາດໃນຫຼາຍໆຕົວເມືອງ ໄດ້ເຄື່ອນໄຫວຕໍ່ສູ້ຢ່າງເປັນຂະບວນ, ເພື່ອດຳເນີນການຕໍ່ສູ້ກ້າວສູ່ໄລຍະໃໝ່ແຫ່ງປະຫວັດສາດຂອງຊາດ, ທັງເປັນການຊີ້ທິດບອກທາງໃຫ້ປະຊາຊົນກ້າວຂຶ້ນຢ່າງໜັກແໜ້ນ. ວັນທີ 22 ມີນາ ປີ 1955 ຢູ່ເຂດທີ່ໝັ້ນ ແຂວງຫົວພັນ, ພັກປະຊາຊົນປະຕິວັດລາວໄດ້ຮັບການສ້າງຕັ້ງຂຶ້ນ ເພື່ອສືບທອດພາລະກິດອັນມີກຽດສະຫງ່າຂອງພັກຄອມມູນິດອິນໂດຈີນ, ຮັບເອົາພາລະກຳປະຫວັດສາດອັນແສນຫຍຸ້ງຍາກລຳບາກ ແຕ່ສະຫງ່າລາສີທີ່ສຸດ ແຫ່ງການນຳພາຂະບວນການຕໍ່ສູ້ຂອງປະຊາຊົນເຮົາ. ນີ້ເປັນເຫດການອັນຍິ່ງໃຫຍ່ ແລະ ສຳຄັນທີ່ສຸດໃນປະຫວັດສາດຂອງຊາດ, ເປັນຂີດໝາຍແຫ່ງການເຕີບໃຫຍ່ຂະຫຍາຍຕົວຂອງການປະຕິວັດທີ່ຕິດພັນສະໜິດແໜ້ນກັບການເກີດຂຶ້ນ ແລະ ເຕີບໃຫຍ່ເຂັ້ມແຂງຂອງພັກ, ເຮັດໃຫ້ການຕໍ່ສູ້ຂອງປວງຊົນລາວເຮົາຍິ່ງເຕີບໃຫຍ່ຂະຫຍາຍຕົວ, ຍາດໄດ້ໄຊຊະນະໜັກແໜ້ນຂຶ້ນ, ຈາກໄຊຊະນະນີ້ໄປສູ່ໄຊຊະນະໃໝ່ທີ່ໃຫຍ່ຫຼວງກວ່າເກົ່າ. ພາຍໃຕ້ການນຳພາຂອງພັກ, ປະຊາຊົນລາວບັນດາເຜົ່າໄດ້ສາມັກຄີກັນເປັນຈິດໜຶ່ງໃຈດຽວ, ດຳເນີນການຕໍ່ສູ້ອັນລະອິດລະອ້ຽວ, ຍືດເຍື້ອຍາວນານ, ພາຍໃຕ້ຄັນທຸງການປະຕິວັດຊາດປະຊາທິປະໄຕ, ຜາບແພ້ຜູ້ຮຸກຮານ ແລະ ລູກແລ່ງຕີນມື, ປະຕິບັດຄວາມຖືກຕ້ອງປອງດອງຊາດ, ກໍ່ສ້າງປະເທດລາວສັນຕິພາບ, ເປັນກາງ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ. ພັກເຮົາໄດ້ສືບທອດ ແລະ ເສີມຂະຫຍາຍມູນເຊື້ອອັນດີງາມຂອງຊາດ, ໝູນໃຊ້ທິດສະດີປະຕິວັດເຂົ້າໃນການວາງແຜນແນວທາງສົງຄາມປະຊາຊົນຢູ່ປະເທດເຮົາຢ່າງຖືກຕ້ອງສອດຄ່ອງ, ສົມທົບຢ່າງກົມກຽວການຕໍ່ສູ້ດ້ວຍກຳລັງອາວຸດກັບການຕໍ່ສູ້ທາງດ້ານການເມືອງ ແລະ ການຕ່າງປະເທດ, ສົມທົບການຕໍ່ສູ້ປິດລັບກັບການຕໍ່ສູ້ເປີດເຜີຍຖືກກົດໝາຍ, ທັງຕີ, ທັງໝູນໜີບ, ທັງເຈລະຈາ, ມີການຫັນທິດສະດີຕໍ່ສູ້ຢ່າງມີໄຫວພິບທັນການເຖິງສາມຄັ້ງ ແລະ ເຂົ້າຮ່ວມປະສົມກັບຝ່າຍກົງກັນຂ້າມເຖິງສາມເທື່ອ, ສົມທົບຢ່າງແໜ້ນແຟ້ນກັບກຳລັງແຮງສັງລວມຂອງຊາດ, ກັບການຮ່ວມສຳພັນສູ້ຮົບລາວ, ຫວຽດນາມ, ກຳປູເຈຍ, ຍາດແຍ່ງເອົາການສະໜັບສະໜູນ ແລະ ຊ່ວຍເຫຼືອຈາກສາກົນຢ່າງກວ້າງຂວາງ. ພັກເຮົາໄດ້ຮູ້ສ້າງໂອກາດ ແລະ ໝູນໃຊ້ກາລະໂອກາດໄດ້ຢ່າງເຕັມສ່ວນ ເພື່ອປັບປຸງ ແລະ ຂະຫຍາຍກຳລັງຕົວຈິງຂອງການປະຕິວັດ, ຕີສັດຕູໃຫ້ຖອຍໄປເທື່ອລະກ້າວ, ຍາດເອົາໄຊຊະນະຢ່າງຕໍ່ເນື່ອງເປັນແຕ່ລະພາກສ່ວນ, ກ້າວຂຶ້ນຍາດໄຊຊະນະຢ່າງສົມບູນດ້ວຍສາມບາດຄ້ອນຍຸດທະສາດ ແລະ ການລຸກຮືຂຶ້ນໃນເດືອນພຶດສະພາປີ 1975 ແລະ ສືບຕໍ່ຍາດໄດ້ໄຊຊະນະແບບບົວບໍ່ຊ້ຳນ້ຳບໍ່ຂຸ່ນ ແຕ່ຈັບປາໄດ້, ກ້າວໄປເຖິງການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ ປີ 1975, ລົບລ້າງແອກປົກຄອງຂອງພວກລ່າເມືອງຂຶ້ນ ແລະ ສັກດິນາ, ໄຂສັງກາດໃໝ່ອັນສະຫວ່າງໄສວແຫ່ງຄວາມເປັນເອກະລາດ, ອິດສະຫຼະພາບ ແລະ ວັດທະນາຖາວອນຂອງຊາດເຮົາ. ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ຄໍລັມໃຕ້ຮົ່ມທຸງພັກໃນມື້ນີ້ ພວກເຮົາຈະນຳສະເໜີກ່ຽວກັບຜົນສຳເລັດທີ່ພົ້ນເດັ່ນຂອງວຽກງານການຕ່າງປະເທດ ພາຍໃຕ້ການຊີ້ນຳຂອງພັກ, ໂດຍສະເພາະແມ່ນການເປັນນັກການທູດທີ່ດີ, ເຊື່ອມສາຍສຳພັນກັບປະເທດເພື່ອນມິດ, ນຳເອົາຜົນປະໂຫຍດມາສູ່ປະເທດຊາດ ແລະ ປະຊາຊົນ. ພັກເຮົາໄດ້ຖືເອົາວຽກງານການຕ່າງປະເທດເປັນວຽກງານໜຶ່ງທີ່ສຳຄັນ ແລະ ເປັນວຽກຍຸດທະສາດໜຶ່ງໃນການເປີດກວ້າງການພົວພັນຮ່ວມມືກັບສາກົນ, ເຊິ່ງປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດຕະຫຼອດມາ, ດັ່ງປະທານໄກສອນ ພົມວິຫານ ໄດ້ກ່າວໄວ້ວ່າ, ຜູກມິດກັບທຸກປະເທດທີ່ເຄົາລົບເອກະລາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງປະເທດເຮົາ, ຜູກສາຍສຳພັນໃນທຸກດ້ານລະຫວ່າງປະເທດເຮົາກັບບັນດາປະເທດດັ່ງກ່າວ ບົນຫຼັກການສະເໝີພາບ, ຕ່າງຝ່າຍຕ່າງໄດ້ຮັບຜົນ. ສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງການຕ່າງປະເທດ ກ່າວວ່າ, ພັກປະຊາຊົນປະຕິວັດລາວຍຶດໝັ້ນລັດທິມາກ-ເລນິນ, ແນວຄິດໄກສອນ ພົມວິຫານ ແລະ ມູນເຊື້ອອັນດີງາມຂອງພັກ ເປັນເຂັມຊີ້ທິດເຍືອງທາງໃຫ້ແກ່ການຈັດຕັ້ງ ແລະ ການເຄື່ອນໄຫວ. ອັນສຳຄັນແມ່ນພັກໄດ້ວາງແນວທາງນະໂຍບາຍຕ່າງປະເທດອັນຖືກຕ້ອງ ແລະ ສອດຄ່ອງກັບສະພາບຕົວຈິງໃນແຕ່ລະໄລຍະ, ບົນຫຼັກການຕ່າງຝ່າຍຕ່າງມີຜົນປະໂຫຍດ. ເຊິ່ງປະທານໄກສອນ ພົມວິຫານ ຍັງໄດ້ໃຫ້ທັດສະນະຊີ້ນຳຕື່ມວ່າ, ການດຳເນີນນະໂຍບາຍຕ່າງປະເທດຢ່າງຖືກຕ້ອງແມ່ນໜ້າທີ່ສຳຄັນຂອງພັກ, ແນໃສ່ປົກປັກຮັກສາເອກະລາດ ແລະ ອະທິປະໄຕ, ຮັບປະກັນສະຖຽນລະພາບທາງການເມືອງ, ຄວາມເປັນລະບຽບຮຽບຮ້ອຍ ແລະ ຄວາມປອດໄພຂອງສັງຄົມ, ໜັກແໜ້ນໃນຫຼັກການ. ພ້ອມກັນນັ້ນກໍມີໄຫວພິບນິ່ມນວນໃນດ້ານຍຸດໂທບາຍ, ແນໃສ່ນຳໃຊ້ກຳລັງແຮງຂອງສາກົນ, ຊຸກຍູ້ການຮ່ວມມື ແລະ ດຶງດູດການລົງທຶນຢ່າງແຂງແຮງ ເພື່ອມາພັດທະນາເສດຖະກິດ. ນັບແຕ່ມື້ສ້າງຕັ້ງພັກປະຊາຊົນປະຕິວັດລາວ 1955 ທຳອິດແມ່ນມີໂຄງການການເມືອງ 12 ຂໍ້. ໃນໂຄງການຫັ້ນໄດ້ເວົ້າແຈ້ງເຖິງໜ້າທີ່ສະເພາະໜ້າໃນການປະຕິບັດແນວທາງນະໂຍບາຍຂອງພັກ ໃນໜ້າທີ່ທີໜຶ່ງ ທີສອງ, ໂຕໜ້າທີ່ທີສອງເວົ້າເລື່ອງການຕໍ່ສູ້ທາງດ້ານການເມືອງ, ເວົ້າເລື່ອງນະໂຍບາຍການຕ່າງປະເທດ. ໝາຍວ່ານັບແຕ່ຫົວທີ ແລ້ວແມ່ນວ່າ ເວລາສ້າງຕັ້ງພັກຂຶ້ນ ພວກເຮົາໄດ້ກຳນົດວຽກງານການຕ່າງປະເທດເປັນວຽກໜຶ່ງທີ່ສຳຄັນຢູ່ໃນການເຄື່ອນໄຫວຂອງພັກ. ການຫັນເປັນອັນລະອຽດຂອງວຽກງານການຕ່າງປະເທດ ຄືພວກເຮົາໃນແຕ່ລະໄລຍະກໍມີຄວາມແຕກຕ່າງກັນ. ໃນສະໄໝຕໍ່ສູ້ກູ້ຊາດ ແມ່ນພວກເຮົາ ເວລາການຕ່າງປະເທດພວກເຮົາລະແມ່ນສຸມໃສ່ລະແມ່ນເພື່ອຮັກສາການພົວພັນດີກັບບັນດາປະເທດ, ຍາດແຍ່ງການສະໜັບສະໜູນຈາກບັນດາປະຊາຄົມຂອງໂລກຜູ້ຮັກຫອມສັນຕິພາບ ເພື່ອສະໜັບສະໜູນການຕໍ່ສູ້ອັນເປັນທຳຂອງປະຊາຊົນລາວຂອງພວກເຮົາ ຂອງພັກຂອງເຮົານີ້. ພາຍຫຼັງ 1975 ມາ ພວກເຮົາກໍໄດ້ມີແນວທາງການຕ່າງປະເທດໄດ້ວາງອອກ. ໃນນັ້ນພວກເຮົາມີການຕ່າງປະເທດ ໄດ້ມີຄຳຂວັນເນາະ ສັນຕິພາບ, ເອກະລາດ, ມິດຕະພາບ ແລະ ບໍ່ຮ່ວມກຸ່ມ ລະແມ່ນແຕ່ 75 ຫາ 82 ແລະ 82 ຫາ 86 ລະແມ່ນສັນຕິພາບ, ເອກະລາດ, ມິດຕະພາບ ແລະ ສັງຄົມນິຍົມ. ແຕ່ 86 ມາເຖິງປັດຈຸບັນນີ້ ສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມື. ອັນນີ້ກໍແມ່ນສະແດງເຖິງນະໂຍບາຍທີ່ພວກເຮົາກຳນົດແຕ່ລະໄລຍະ ໂດຍສອດຄ່ອງກັບສະພາບຄວາມເປັນຈິງໃນພາກພື້ນ ແລະ ສາກົນ ກໍຄືແຕ່ລະໄລຍະຂອງພວກເຮົາໃນການພັດທະນານີ້. ຄຳຂວັນໂຕນີ້ກັບຕົວແນວທາງໂຕນີ້ ມັນກໍສະແດງເຖິງໄຫວພິບໃນການເຄື່ອນໄຫວວຽກງານການຕ່າງປະເທດຂອງພັກເຮົາ. ອັນນີ້ຄັນຊິເວົ້າວ່າເປັນສ່ວນປະກອບໜຶ່ງອັນສຳຄັນຂອງແນວຄິດປະທານໄກສອນ ຖືວ່າປະກອບສ່ວນໃນການເຂົ້າໃນການສ້າງນະໂຍບາຍການຕ່າງປະເທດ. ການເຄື່ອນໄຫວວຽກງານການຕ່າງປະເທດຕະຫຼອດໄລຍະ 70 ປີຜ່ານມາ, ພາຍໃຕ້ການຊີ້ນຳຂອງພັກປະຊາຊົນປະຕິວັດລາວ, ສາມາດໄດ້ຮັບຜົນສຳເລັດຫຼາຍດ້ານໃຫ້ແກ່ປະເທດເຮົາ, ໂດຍສະເພາະໃນຂອບການຮ່ວມມືສອງຝ່າຍ, ຫຼາຍຝ່າຍ, ລວມທັງບັນດາປະເທດເພື່ອນມິດຍຸດທະສາດ, ປະເທດເພື່ອນມິດໃກ້ຄຽງ ແລະ ອົງການຈັດຕັ້ງສາກົນໃນທົ່ວໂລກ, ເປັນຕົ້ນແມ່ນທຶນການສຶກສາ, ການຄ້າ, ການລົງທຶນ, ການບໍລິການ, ການເງິນ, ການທ່ອງທ່ຽວ ແລະ ໂຄງການກໍ່ສ້າງຕ່າງໆ, ເພີ່ມຄະລະໂອກາດໃນການຂະຫຍາຍຕະຫຼາດສົ່ງອອກໄດ້ຢ່າງກວ້າງຂວາງ, ປະກອບສ່ວນໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງປະເທດແຕ່ລະໄລຍະ, ເຮັດໃຫ້ເສດຖະກິດຂອງປະເທດເຕີບໃຫຍ່ຂະຫຍາຍຕົວ ສະເລ່ຍ 6.4 ສ່ວນຮ້ອຍຕໍ່ປີ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງດີຂຶ້ນ. ຄັນເວົ້າເຖິງ 70 ປີເນາະ ໂດດເດັ່ນໃນວຽກງານການຕ່າງປະເທດຂອງພັກພວກເຮົານີ້ກະມີຫຼາຍອັນເນາະ, ຫຼາຍອັນ. ເວົ້າງ່າຍໆ ເວົ້າສົມທຽບ ແມ່ນວຽກງານການທູດເປັນວຽກໜຶ່ງທີ່ສຳຄັນ. ອັນທີໜຶ່ງ ຕ້ອງເລີ່ມຈາກວ່າ ໂຄງການການເມືອງ 12 ຂໍ້ຂອງພັກພວກເຮົານີ້ ກະໂຕເວລາຕໍ່ສູ້ຫັ້ນ ໄດ້ຍາດແຍ່ງການສະໜັບສະໜູນຈາກປະເທດເພື່ອນມິດ ຂອງອຸດົມການ ແລະ ປະຊາຄົມທີ່ຮັກຫອມສັນຕິພາບໃນໂລກນີ້. ອັນສອງມາ ໃນຂະບວນການຕໍ່ສູ້ 30 ປີນີ້ ພວກເຮົາກໍໄດ້ມີຕໍ່ສູ້ທາງດ້ານການເມືອງ ເພື່ອໃຫ້ໄດ້ເຫັນລັດຖະບານປະສົມທັງສາມເທື່ອ ກໍແມ່ນຜົນຂອງການຕໍ່ສູ້ທາງດ້ານການເມືອງຄືກັນ ແລະ ກໍມີຄວາມຍາດແຍ່ງທາງດ້ານວຽກງານການຕ່າງປະເທດ. ນອກຈາກນັ້ນ ພາຍຫຼັງປົດປ່ອຍແລ້ວ ວັນສະຖາປະນາວັນທີ 2 ທັນວາ 1975 ກໍແມ່ນຜົນຂອງການຕໍ່ສູ້ລວມຂອງໝົດເນາະ. ໃນນັ້ນກໍມີອັນພົ້ນເດັ່ນກໍແມ່ນວຽກງານການຕ່າງປະເທດ ໜຶ່ງໃນວຽກງານໜຶ່ງທີ່ວ່າພວກເຮົາປະຕິບັດສາມບາດຄ້ອນ ເພື່ອປະຕິບັດສຳເລັດໜ້າທີ່ປະຫວັດສາດທີ່ທ້ອນໂຮມປະເທດຊາດ ນຳເອົາເອກະລາດມາສູ່ປະເທດຊາດພວກເຮົາ ປະຊາຊົນພວກເຮົານີ້. ຕໍ່ມາພວກເຮົາກໍໄດ້ມີການປ່ຽນແປງໃໝ່ ເປີດກວ້າງການພົວພັນກັບຕ່າງປະເທດ ເຮັດໃຫ້ລະດັບການຂະຫຍາຍໂຕຂອງພວກເຮົານີ້ ໃນຈັງຫວະທີ່ໄວຂຶ້ນ ນັບແຕ່ 1985 ມານີ້ ເຫັນວ່າຈັງຫວະການຂະຫຍາຍໂຕຂອງພວກເຮົານີ້ດີຂຶ້ນ. ແຕ່ 1985 ພວກເຮົາກໍມີເທົ່າໃດປະເທດໜຶ່ງ ຮັບພົວພັນການທູດນຳກັນ. ມາເຖິງປັດຈຸບັນພວກເຮົາມີຮອດ 151 ປະເທດໃນການພົວພັນການທູດ, ມີສຳນັກງານຕ່າງປະເທດຂອງພວກເຮົາຕັ້ງຢູ່ຕ່າງປະເທດກໍ 40 ກວ່າແຫ່ງ. ນອກຈາກນັ້ນ ອັນສຳຄັນໃນຂົງເຂດ ຫຼື ພາກພື້ນ ພວກເຮົາກໍໄດ້ເຂົ້າເປັນສະມາຊິກຂອງອາຊຽນ ແລະ ກໍໄດ້ເປັນເຈົ້າພາບຈັດກອງປະຊຸມອາຊຽນນີ້ສາມຄັ້ງ, ຄັ້ງລ່າສຸດກໍປີກາຍຜ່ານມານີ້ກໍສົ່ງຜົນສຳເລັດທີ່ດີເນາະ. ນອກຈາກນັ້ນ ໃນຂົງເຂດເສດຖະກິດການຄ້າ ກໍພວກເຮົາໄດ້ປະກອບສ່ວນໂຄສະນາເຜີຍແຜ່ ເພື່ອດຶງດູດການລົງທຶນ ການຄ້າ ການແລກປ່ຽນ. ມາເຖິງປັດຈຸບັນນີ້ກໍຖືວ່າການລົງທຶນ ແລະ ການຄ້າການຮ່ວມມືກັບຕ່າງປະເທດກໍມີການຂະຫຍາຍໂຕ. ອັນນັ້ນກໍສະແດງເຖິງວ່າ ກັບຜົນປະກອບສ່ວນໃນວຽກງານການທູດຈຳນວນໜຶ່ງທີ່ປະກອບສ່ວນວຽກງານການທູດໃນຂົງເຂດການເສດຖະກິດເນາະ. ນອກຈາກເສດຖະກິດ ພວກເຮົາກໍມີທາງຂົງເຂດວັດທະນະທຳ, ການທ່ອງທ່ຽວຕ່າງໆນີ້ ຫຼື ການສຶກສາ, ຂົງເຂດສັງຄົມອື່ນໆນີ້ ພວກເຮົາມີການແລກປ່ຽນຫຼາຍ. ແລະ ພວກເຮົາດຽວນີ້ກໍເຫັນວ່າ ສປປ ລາວ ກໍ ມີຄວາມພະຍາຍາມກໍຢາກເຮັດໃຫ້ເປັນປະເທດທີ່ບໍ່ມີທາງອອກສູ່ທະເລ ເປັນປະເທດເຊື່ອມຈອຍ ເຊື່ອມໂຍງ. ອັນນີ້ເຮົາກໍເຫັນວ່າການໄດ້ຮັບການສະໜັບສະໜູນຈາກປະເທດເພື່ອນມິດ. ພັກລັດເຮົາໄດ້ຍຶດໝັ້ນໃນແນວທາງການຕ່າງປະເທດອັນສະເໝີຕົ້ນສະເໝີປາຍ ຄືສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມື, ຍຶດໝັ້ນໃນທິດນຳເພີ່ມມິດ, ຫຼຸດຜ່ອນສັດຕູ, ປະຕິບັດນະໂຍບາຍເປີດກວ້າງການພົວພັນກັບຕ່າງປະເທດແບບຫຼາຍທິດ, ຫຼາຍຝ່າຍ, ຫຼາຍຮູບການ, ເປັນແຕ່ລະບາດກ້າວຢ່າງເໝາະສົມ ຕາມເງື່ອນໄຂ ແລະ ຄວາມສາມາດຕົວຈິງ, ເອົາການພົວພັນດ້ານການເມືອງ, ການທູດ ຕິດພັນກັບການພົວພັນດ້ານເສດຖະກິດ, ປະຕິບັດນະໂຍບາຍການທູດເສດຖະກິດ, ການທູດປ້ອງກັນເຫດ, ການທູດປະຊາຊົນຢ່າງເປີດກວ້າງ, ນັບແຕ່ຂັ້ນສູນກາງລົງເຖິງທ້ອງຖິ່ນ, ເພື່ອສ້າງປະເທດຊາດໃຫ້ເຊື່ອມໂຍງທາງດ້ານເສດຖະກິດ, ວັດທະນະທຳສັງຄົມ, ການຂົນສົ່ງສື່ສານໃນພາກພື້ນ ແລະ ສາກົນ. ຈາກການເຄື່ອນໄຫວດັ່ງກ່າວ ໄດ້ເຮັດໃຫ້ບົດບາດອິດທິພົນຂອງພັກສູງເດັ່ນຂຶ້ນໃນພາກພື້ນ ແລະ ສາກົນ, ເຮັດໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບຄວາມໄວ້ເນື້ອເຊື່ອໃຈ, ໄດ້ມີສາຍພົວພັນທີ່ດີທາງການທູດກັບຕ່າງປະເທດເພີ່ມຂຶ້ນໃນແຕ່ລະໄລຍະ. ມາຮອດປັດຈຸບັນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີສາຍພົວພັນການທູດກັບ 151 ປະເທດ, ມີສຳນັກງານຕາງໜ້າທາງການທູດລາວ 41 ແຫ່ງ, ມີສະຖານເອກອັກຄະລັດຖະທູດ 28 ແຫ່ງ, ມີການພົວພັນກັບບັນດາພັກການເມືອງໃນທົ່ວໂລກເຖິງ 145 ພັກ ແລະ ສະມາຄົມມິດຕະພາບລາວກັບຕ່າງປະເທດ 20 ສະມາຄົມ, ພ້ອມກັບຄະນະສັນຕິພາບສາມັກຄີຂອງລາວໜຶ່ງຄະນະ ແລະ ໄດ້ຮັບຄວາມເຊື່ອໝັ້ນໃຫ້ເປັນປະທານຈັດກອງປະຊຸມສຳຄັນຢູ່ພາກພື້ນ ຄືກອງປະຊຸມສຸດຍອດອາຊຽນສາມຄັ້ງ, ປະທານກອງປະຊຸມອາເຊັມໜຶ່ງຄັ້ງ ແລະ ໄດ້ຖືກຄັດເລືອກເປັນຮອງປະທານກອງປະຊຸມອົງການສະຫະປະຊາຊາດຄັ້ງທີ 76 ໃນປີ 2021 ພ້ອມກັບໄດ້ຮັບຄັດເລືອກເປັນສະມາຊິກສະພາເສດຖະກິດສັງຄົມ, ໄດ້ຮັບເລືອກໃຫ້ເປັນສະມາຊິກຄະນະບໍລິຫານງານອົງການສະຫະປະຊາຊາດສຳລັບເດັກ. ໃນໂອກາດ 70 ປີເນາະ ກໍຢາກຂໍຝາກນຳທ່ານຜູ້ຊົມເນາະ ທັງໃກ້ ແລະ ໄກນີ້ແຫຼະ ໃນໂອກາດນີ້ຢາກໃຫ້ເພີ່ມຄວາມສາມັກຄີເນາະ, ຄວາມສາມັກຄີເປັນປຶກແຜ່ນ, ຄວາມສາມັກຄີເປັນອັນໜຶ່ງອັນດຽວ, ຄວາມສາມັກຄີຕາມແນວທາງໃນການພັດທະນາ, ໃນການປົກປັກຮັກສາ ແລະ ພັດທະນາປະເທດເຮົາ. ໂຕນີ້ແມ່ນສຳຄັນຫຼາຍ ເຮັດໃຫ້ພວກເຮົາມີກຳລັງແຮງຈາກຄວາມສາມັກຄີໂຕນີ້ ແລະ ພວກເຮົາຈະໄດ້ພ້ອມກັນ ເອີ້ນວ່າຜ່ານຜ່າທຸກຄວາມຫຍຸ້ງຍາກ. ຂໍຕາງໜ້າໃຫ້ໝົດ ຄະນະພັກຄະນະນຳ ແລະ ສະມາຊິກ ແລະ ພະນັກງານຂອງກະຊວງຕ່າງປະເທດນີ້ ກໍຂໍຝາກຄວາມອວຍພອນເຖິງບັນດາການນຳ, ບັນດາທ່ານການນຳຂອງລາວເຮົານີ້ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ ແລະ ສືບຕໍ່ນຳພາປະເທດຊາດພວກເຮົາກ້າວຂຶ້ນຢ່າງບໍ່ຢຸດຢັ້ງ. ທ່ານຜູ້ຊົມທີ່ເຄົາລົບ ແລະ ຕິດພັນກັບກິດຈະກຳຂອງການຖາມຕອບຄຳຖາມ ກໍຄືນີ້ແຫຼະ ກ່ຽວກັບຄໍລັມ 70 ປີໃຕ້ຮົ່ມທຸງພັກນີ້ເນາະ ເປັນປະຈຳທຸກໆມື້ ເຮົາຈະມີການສົ່ງຄຳຖາມໃຫ້ທ່ານຜູ້ຊົມໄດ້ຮ່ວມຕອບຄຳຖາມ. ໃນມື້ວານນີ້ກໍໄດ້ສົ່ງຄຳຖາມໄປແລ້ວ ແຕ່ວ່າມື້ວານນີ້ບໍ່ມີຜູ້ທີ່ຕອບຖືກ ຍັງປະຕິບັດບໍ່ທັນຖືກຕາມກະຕິກາເທື່ອ. ເຈົ້າ ແຕ່ວ່າເຮົາຈະມາສະເຫຼີຍຄຳຕອບກ່ອນວ່າ ມື້ວານນີ້ຄຳຖາມມີຄືແນວໃດ ແລະ ຄຳຕອບມີຄືແນວໃດ? ຄຳຖາມຖາມວ່າ ສອຈ ຫຍໍ້ມາຈາກຫຍັງ? ເນາະ ສອຈ ຫຍໍ້ມາຈາກຫຍັງ? ຄຳຕອບທີ່ຖືກຕ້ອງກໍຄື ຂໍ້ ຂໍໄຂ່ ຂໍໄຂ່ ເສດຖະກິດເອກະລາດເປັນເຈົ້າຕົນເອງ. ອັນນີ້ເປັນຄຳຕອບທີ່ຖືກຕ້ອງ ແຕ່ວ່າມື້ວານນີ້ໜ້າເສຍດາຍ ບໍ່ມີຜູ້ໃດ ເຊົ້າຂອງມື້ນີ້ເນາະ ເຊົ້າຂອງມື້ວານນີ້ບໍ່ມີຜູ້ໃດຕອບຄຳຖາມເຂົ້າມາ ແລະ ຕອບບໍ່ຖືກ ກະຕິກາຍັງບໍ່ຖືກ. ແຕ່ວ່າມື້ນີ້ເພື່ອເປັນການສົ່ງທ້າຍໃນການຈັດກິດຈະກຳການຮ່ວມຖາມຕອບຄຳຖາມ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວນີ້ ມື້ນີ້ໃຈດີແຈກ ຈະໃຫ້ສີ່ລາງວັນເລີຍ ສີ່ລາງວັນເລີຍ ມອບໃຫ້ສີ່ລາງວັນ ເຖິງແມ່ນວ່າຂໍພຽງແຕ່ທ່ານນັ້ນຕອບເຂົ້າມາ ກະຕິກາອາດຈະບໍ່ຖືກທັງໝົດກໍບໍ່ເປັນຫຍັງ ເຈົ້າ ເຮົາກໍຈະໃຫ້ຄືກັນເນາະ. ກໍຄືຖ້າວ່າຕາມປົກກະຕິແລ້ວ ກະຕິກາເຮົາຈະແມ່ນກົດມັກ ກົດແບ່ງປັນເນາະ ເຈົ້າ ກໍຄື ແລ້ວກໍມີການຕອບຄຳຖາມເຂົ້າມາ ແຄປໜ້າຈໍສົ່ງເຂົ້າມາພ້ອມ. ແຕ່ວ່າມື້ນີ້ຂໍພຽງແຕ່ຖືກໜຶ່ງໃນນີ້ແຫຼະ ແລ້ວກໍຕອບໃຫ້ຖືກ ເຈົ້າ ຈະໄດ້ແນ່ນອນ ທ່ານລະໜຶ່ງລາງວັນ. ເພາະມື້ສຸດທ້າຍເນາະ ເປັນແຈກໃຫ້ສີ່ໂຕ ເປັນມື້ສຸດທ້າຍມ້ວນທ້າຍສຳລັບກິດຈະກຳດັ່ງກ່າວນີ້. ແຕ່ຖ້າຄັນຖ້າວ່າມີທ່ານຜູ້ຊົມທາງບ້ານທີ່ສົ່ງຄຳຕອບເຂົ້າມາຫຼາຍ ເຮົາກໍຈະໄດ້ມີການຈັບສະຫຼາກໃຫ້ ພາຍໃຕ້ເງື່ອນໄຂວ່າເຮົາຈະໃຫ້ຢູ່ສີ່ລາງວັນເດ້ ເຈົ້າ ທ່ານລະໜຶ່ງລາງວັນ. ເຈົ້າ ມາຮ່ວມກິດຈະກຳນຳກັນຫຼາຍໆ. ສະນັ້ນຕ້ອງຕັ້ງຄຳຖາມເລີຍບັດນີ້. ເຈົ້າ ເອົາມາສູ່ຄຳຖາມມ້ວນທ້າຍກິດຈະກຳດັ່ງກ່າວນີ້. ເຈົ້າ ຄຳຖາມສຸດທ້າຍເດີບັດນີ້. ເຈົ້າ ຄຳຖາມກໍຄືວ່າ ການເຊັນສັນຍາຟື້ນຟູສັນຕິພາບ ແລະ ປະຕິບັດຄວາມຖືກຕ້ອງປອງດອງຊາດທີ່ວຽງຈັນ ເພິ່ນຈັດຂຶ້ນວັນເດືອນປີໃດ? ອີກເທື່ອໜຶ່ງເນາະ ພວກເຮົາຢ້ຳຄຳຖາມ ການເຊັນສັນຍາຟື້ນຟູສັນຕິພາບ ແລະ ປະຕິບັດຄວາມຖືກຕ້ອງປອງດອງຊາດທີ່ວຽງຈັນ ຈັດຂຶ້ນວັນທີເດືອນປີໃດ? ເຈົ້າ, ສ່ວນວ່າຄຳຕອບບາງທ່ານອາດຈະຄິດແບບ ໂອ້ ຍັງບໍ່ແນ່ໃຈວ່າແມ່ນໂຕໃດ. ເອົາ ເຮົາມີຄຳຕອບໃຫ້ເລືອກ, ບາງທີກໍຊິໄດ້ມາບວກກັບວ່າ ໂອ້ ຄວາມຈື່ຂອງເຮົາໄດ້ເປັນແນວໃດເນາະ. ເຈົ້າ. ຄຳຕອບທີໜຶ່ງກໍຄືຂໍ້ ກ ໄກ່ 20 ມັງກອນ 1970 ແລະ ຂໍ້ ຂ ໄຂ່ 22 ກຸມພາ 1971 ຂໍ້ ຄ ຄວາຍ ກໍຄື 21 ມີນາ 1973. ອ້າວ ທ່ານໃດທີ່ຄິດຢູ່ໃນໃຈແລ້ວ ຕອນນີ້ຕ້ອງໄວຈັກໜ່ອຍ. ເຈົ້າ. ຂຽວຕອບໄດ້. ວັນຈັນເນາະ ພວກເຮົາຈະມາສະເຫຼີຍ. ເຈົ້າ. ແລ້ວກໍລາຍງານຜູ້ໂຊກດີ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນຈະພັກກ່ອນ ແລະ ຫຼັງຈາກຮັບຊົມການລາຍງານຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາແລ້ວ ກັບມາສູ່ຫ້ອງສົ່ງອີກຄັ້ງໜຶ່ງ.